ບັນເທີງ. ສະໜັບສະໜູນໂດຍ ນ້ຳດື່ມທີເຄຊາວລາວ ຂາວໃສສະອາດ ດື່ມແລ້ວມີຄວາມສຸກ. ສະບາຍດີທ່ານຜູ້ຊົມ ແລະ ມື້ນີ້ກໍເປັນມື້ທີສອງ ທີ່ທີມງານລາຍການມຸມບັນເທີງຂອງເຮົາ ກໍໄດ້ເກັບພາບບັນຍາກາດ ປິດກ້ອງຮູບເງົາເລື່ອງຂ້ອຍຮັກເຈົ້າ, ເຊິ່ງບັນຍາກາດໃນກອງຖ່າຍກໍເຕັມໄປດ້ວຍຄວາມຄຶກຄື້ນເບີກບານມ່ວນຊື່ນ, ທີ່ສຳຄັນ ບັນດານັກສະແດງຫຼາຍໆທ່ານ ຕ່າງກໍພາກັນຈັດເຕັມ ບໍ່ຈັກວ່າເສື້ອຜ້າໜ້າຜົມ ພ້ອມທັງສະເຕັບການຟ້ອນລຳວົງຂອງແຕ່ລະຄົນ ແບບວ່າບໍ່ມີໃຜຍອມໃຜກັນເລີຍ. ສະບາຍດີທ່ານຜູ້ຊົມ ແລະ ມື້ນີ້ກໍມາພົບກັນມື້ທີສອງອີກແລ້ວເນາະ, ແຕ່ວ່າຍັງຢູ່ບ່ອນເກົ່າກັນເລີຍ ຄືນເກົ່ານີ້ແຫຼະເນາະເພື່ອນນະ. ແຕ່ວ່າຕອນນີ້ມອລລີກໍກຳລັງເຂົ້າພິທີບາສີສູ່ຂວັນຂອງການປິດກອງ, ແຕ່ວ່າຕອນນີ້ຫັ້ນໃຫ້ທ່ານຜູ້ຊົມໄດ້ໄປຮັບຊົມບົດສຳພາດຂອງຄູ່ພະນາງກັນກ່ອນ ແລ້ວຈຶ່ງກັບເຂົ້າມາພົບກັບມອລລີໃນໄລຍະຕໍ່ໄປ. ສະບາຍດີເອື້ອຍຕຸກຕາ. ໂດຍ ເປັນແນວໃດມາແນວໃດ ມື້ນີ້ຄືວ່າມາໃສ່ຊຸດແບບນີ້ເນາະ? ໂດຍ ກະງາມບໍ່ລະ? ງາມ ງາມ. ກະມາຖ່າຍຮູບເງົາແຫຼະ. ໂດຍ ລະມື້ນີ້ຫັ້ນເປັນສາກຈັ່ງໃດຊີ້? ສາກໜຶ່ງທີ່ຢູ່ໃນຮູບເງົາເປັນສາກທີ່ແຫ່ທິດາຮວງເຂົ້າ ເປັນປະເພນີຂອງບ້ານນາຫິ່ງຫ້ອຍ ເຊິ່ງວ່າມື້ນີ້ຕຸກຕາກໍຈະໄດ້ອຳລາຕຳແໜ່ງໃຫ້ນ້ອງສາວເນາະ. ໂດຍລະຜ່ານມາທີ່ວ່າຖ່າຍທຳມາເປັນເວລາດົນນານຈັ່ງຊີ້ຫັ້ນ ເອື້ອຍຕຸກຕາຮູ້ສຶກແນວໃດ? ກະຮູ້ສຶກວ່າມັນກະມີຄວາມສຸກດີ ກະມັກຫັ້ນນະ ແລ້ວກະມ່ວນ ແລ້ວກະໄດ້ຢູ່ກັບຫຼາຍໆຄົນ ໄດ້ຮູ້ຈັກນັກຮ້ອງໃນຄ້າຍ ສິນລະປິນຄົນອື່ນຫຼາຍຂຶ້ນຫັ້ນແຫຼະ. ໂດຍ ລະສຸດທ້າຍນີ້ເນາະ ຢາກໃຫ້ເອື້ອຍຕຸກຕາຝາກເຖິງຜົນງານຂອງເອື້ອຍຕຸກຕາ ແລ້ວກະຜົນງານຂອງຮູບເງົາເລື່ອງນີ້. ໂດຍເນາະ ສຳລັບຮູບເງົາເລື່ອງນີ້ເນາະ ກໍຝາກຄົນລາວທຸກໆຄົນຫັ້ນແຫຼະ ຕິດຕາມກັນ ຮັບຮອງວ່າຖືກໃຈແນ່ນອນເນາະ ຮັບຮອງວ່າມ່ວນເນາະ. ໂດຍ ຄອນເຟີມກັນເນາະ. ແລ້ວສຳລັບຂອງຕຸກຕາເນາະ ເພງນີ້ກໍຈະອອກມາໃນໄວໆນີ້ແຫຼະ ເປັນເພງພິເສດເນາະ ຖ້າຕິດຕາມຮັບຟັງກັນໄດ້. ໂດຍ ສຳລັບມື້ນີ້ຂອບໃຈເອື້ອຍຕຸກຕາເດີ. ຂອບໃຈ. ທ່ານຜູ້ຊົມ ຕອນນີ້ພວກເຮົາກໍມາຢູ່ກັບຄູ່ພະນາງຄູ່ທີສອງເນາະ ຊຶ່ງເປັນນ້ອງເມ ແລ້ວກະຕິກ ເຊິ່ງວ່າເຮົາຊິມາຖາມເພິ່ນກ່ຽວກັບມື້ປິດສາກຂອງມື້ນີ້ເນາະ ມື້ປິດກອງຂອງມື້ນີ້ວ່າ ພວກເພິ່ນຫັ້ນຮູ້ສຶກແນວໃດ ວ່າມັນເປັນແນວໃດສາກມື້ນີ້ຫັ້ນນະເນາະ. ຖາມເນາະ. ກໍຮູ້ສຶກດີໃຈທີ່ວ່າມັນກໍປິດກອງແລ້ວ ວຽກງານກໍຜ່ານໄປສຳເລັດທຸກຢ່າງ ແຕ່ວ່າລຳບາກໄດ໋ ທຸກພ້ອມ. ລະຕິກເດ? ກະຄືກັນເນາະ ມາຮອດມື້ນີ້ກະດີໃຈເນາະ ທີ່ມາຮອດມື້ນີ້ກະບໍ່ລຳບາກປານໃດ ກະດີໃຈທີ່ໄດ້ມາຮອດມື້ນີ້. ແລະກະຢາກຮູ້ວ່າສາກປິດກ້ອງຂອງມື້ນີ້ຫັ້ນເປັນແນວໃດ? ອໍ ເປັນບຸນປະເພນີຂອງບ້ານນາຫິ່ງຫ້ອຍ ເພິ່ນຈະມີທຸກໆປີ ເພິ່ນຈະມີມອບພິທີປະກວດທິດາຮວງເຂົ້າ. ອໍ ແລະ ສຳລັບບຸນໃນງານຂອງສາກນີ້ຫັ້ນນະ ມັນມີຫຍັງທີ່ເປັນພິເສດ ພິເສດບໍ່? ໂອ້ ພິເສດທີ່ສຸດກໍຄື ເພິ່ນມີການບາສີສູ່ຂວັນ ຍ່າງອ້ອມກອງເຟືອງ. ນອກນັ້ນເພິ່ນຍັງມີອາຫານການກິນຫຼາຍໄດ໋ ແຊບ. ເປັນຕົ້ນ ເປັນຕົ້ນ ເປັນຕົ້ນແມ່ນເປັດ ໄກ່. ໜູເດ້ ໜູ. ບໍ່ ອັນນີ້ຂອງຕິກ. ຢາກຂໍຝາກໃຫ້ທຸກຄົນມາຊົມຮູບເງົາເລື່ອງຂ້ອຍຮັກເຈົ້າເນາະ ເພາະວ່າພວກເຮົາກໍຕັ້ງໃຈເນາະ ແມ່ນ ສະແດງອີ່ຫຼີໃນເລື່ອງນີ້ ກໍຢາກໃຫ້ທຸກຄົນມາເບິ່ງພວກເຮົາ. ຕິດຕາມກັນໄດ້ໄວໆນີ້ເດີ. ໂດຍ ຂອບໃຈເດີ.